ຫວ່ານເຂົ້າໂພດສາຄູເປັນເມນູທີ່ເຮັດງ່າຍໆ ແຕ່ຮັບຮອງວ່າແຊບເດີທຸກຄົນ. ໂດຍສະເພາະເຂົ້າໂພດພັນເຂົ້າໜຽວເອົາມາເຮັດຫວ່ານນີ້ແຊບທີ່ສຸດເລີຍທຸກຄົນ. ກ່ອນຊິໄປເຮັດຫວ່ານ ມື້ນີ້ກໍຕ້ອງເຂົ້າສວນໄປເກັບໝາກສາລີກ່ອນເດີທຸກຄົນ. ໝາກສາລີຢູ່ສວນກຳລັງເລີ່ມແກ່ເລີຍ, ມື້ນີ້ກໍເລີຍຊິຕັດເມືອເຮັດຫວ່ານກິນກ່ອນ. ຄົນປູກຕ້ອງໄດ້ກິນ, ໄດ້ກິນກ່ອນຈຶ່ງໄດ້ຂາຍເດີທຸກຄົນ. ໝາກສາລີໝາກຂຽວໆແບບນີ້ກໍຍັງບໍ່ແກ່ດີເດີທຸກຄົນ. ຖ້າຢາກໃຫ້ແກ່ດີຕ້ອງເປັນກາບສີເຫຼືອງໆໄປເລີຍ. ແຖວບ້ານຂ້ອຍເຂົາເຈົ້າຮ້ອງວ່າໝາກສາລີພັນແຂ້ວແມງເດີທຸກຄົນ. ແຂ້ວມັນກໍຈະເປັນສີມ່ວງໆແບບນີ້ເລີຍ. ອັນນີ້ໝາກຍັງບໍ່ແກ່ເຕັມທີ່ເດີ, ຖ້າແກ່ເຕັມທີ່ໝາກມັນຈະເປັນສີມ່ວງເຂັ້ມປະມານນີ້ເລີຍທຸກຄົນ. ຕັດໝາກສາລີມາເອົາໄມມັນອອກແລ້ວ ເຮົາກໍຊິເລີ່ມມາຊອຍເລີຍເດີທຸກຄົນ. ມື້ນີ້ເຮັດບໍ່ຄ່ອຍຫຼາຍເດີ, ເຮັດໄປປະມານຫ້າຫົກໝາກນີ້ແຫຼະ, ເພາະວ່າເຮັດພໍໄດ້ກິນ ບໍ່ໄດ້ເຮັດໄປຂາຍເດີທຸກຄົນ. ໄດ້ໝາກສາລີມາແລ້ວ ເຮົາກໍຊິທຳການຊອຍເດີ. ໃຜຢາກເອົາໄປຕົ້ມກ່ອນແລ້ວຈຶ່ງເອົາມາຊອຍກໍໄດ້ເນາະທຸກຄົນ, ແຕ່ວ່າຂ້ອຍສະດວກຊອຍແລ້ວກໍຈຶ່ງໄປຕົ້ມບາດດຽວເລີຍ. ຕອນນ້ອຍຕອນໃຫຍ່ກໍແລ້ວແຕ່ຜູ້ມັກເດີ. ສຳລັບຂ້ອຍກໍຄືຕອນຕາມໃຈເລີຍ ເພາະວ່າເຮັດກິນເອງ. ແຕ່ອີກຢ່າງມີດກໍບໍ່ຄ່ອຍເຂົ້າປານໃດທຸກຄົນ, ກໍເລີຍຊອຍຕອນໃຫຍ່ໆໄປເລີຍ. ຕອນໃຫຍ່ໆແບບນີ້ກໍດີຄືກັນ, ເວລາກິນມັນຈຶ່ງໄດ້ຄ້ຽວເນາະທຸກຄົນ. ຫຼັງຈາກທີ່ຊອຍສາລີແລ້ວກໍມາເລີ່ມຄັ້ງໝໍ້ໄວ້ເລີຍ, ໝໍ້ຟົດໆ ແລ້ວກໍຕື່ມສາຄູລົງໄປແບບນີ້ເລີຍທຸກຄົນ. ໝໍ້ນີ້ຕ້ອງໃຫ້ເດືອດເດີ, ຖ້າບໍ່ເດືອດກໍຖືວ່າຮ້ອນເຕີບໜຶ່ງ ຈຶ່ງໃສ່ສາຄູລົງໄປ. ໃສ່ສາຄູລົງໄປແລ້ວກໍແມ່ນຟ້າວຄົນໂລດເດີ, ເພາະວ່າຖ້າບໍ່ຄົນນີ້ຮັບຮອງວ່າສາຄູຕິດກັນເປັນກ້ອນ ບໍ່ເປັນອັນກິນແນ່ນອນເລີຍ. ຄົນໄປເລື້ອຍໆ ຢ່າຢຸດເດີທຸກຄົນ, ເພາະວ່າຖ້າຢຸດນີ້ສາຄູຕິດກົ້ນໝໍ້ແນ່ນອນເລີຍ, ແລ້ວກໍໄຟມັນຈະໄໝ້ກົ້ນໝໍ້. ແລ້ວກໍຕົ້ມສາຄູໄປຈົນມັນສຸກພຸ້ນແຫຼະເນາະທຸກຄົນ. ຫຼັງຈາກນັ້ນເຮົາກໍເທໝາກສາລີທີ່ເຮົາຊອຍໄວ້ນະລົງໄປໃສ່ໝໍ້ແບບນີ້ເລີຍ. ໝາກສາລີນະ ໃຜຢາກຕົ້ມກ່ອນກໍໄດ້ເດີ, ແລ້ວກໍຈຶ່ງມາຊອຍ ແລ້ວກໍເອົາລົງໝໍ້ແບບນີ້. ສຳລັບຂ້ອຍກໍຄືເອົາມາຕົ້ມໃສ່ກັບສາຄູແບບນີ້ເລີຍ. ເຮັດງ່າຍໆເນາະ, ໃຜຢາກຕົ້ມສາຄູແຍກ ແລ້ວກໍເອົາໝາກສາລີມາໃສ່ຕາມຫຼັງກໍໄດ້ເດີ. ສຳລັບສູດຂ້ອຍກໍຄືສູດງ່າຍໆແບບນີ້ເລີຍ. ກິນໄດ້ແລ້ວກໍແຊບພ້ອມ. ກໍຄືຊິຕົ້ມໝາກສາລີໄປຈົນມັນສຸກພຸ້ນແຫຼະເນາະທຸກຄົນ. ຫຼັງຈາກນັ້ນກໍຊິຕື່ມເກືອລົງໄປ, ໃສ່ເກືອເພື່ອຈະໃຫ້ມັນມີຄວາມນົວໜ້ອຍໆໜຶ່ງເນາະທຸກຄົນ. ຫຼັງຈາກນັ້ນກໍຊິຕື່ມນ້ຳຕານລົງໄປ, ນ້ຳຕານນີ້ໃຜມັກຫວານມັກບໍ່ຫວານກໍແລ້ວແຕ່ເດີ. ສຳລັບຂ້ອຍກໍຄືມັກຫວານໆມັນໆໄປເລີຍເນາະທຸກຄົນ, ມັນຈຶ່ງຄ່ອຍແຊບ. ແລະແລ້ວຫວ່ານສາຄູເຂົ້າໂພດຂອງເຮົາມື້ນີ້ກໍເປັນອັນແລ້ວແຫຼະເດີທຸກຄົນ. ໜ້າຕາກໍຊິປະມານນີ້ເລີຍ, ເປັນສູດງ່າຍໆ. ນີ້ເປັນສູດຂ້ອຍເອງເດີ, ສູດຄົນອື່ນຂ້ອຍກໍບໍ່ຮູ້ຄືກັນ. ໃຜທີ່ບໍ່ຢາກໃຫ້ມັນເປັນຢ່າງແບບນີ້ ກໍແນະນຳຕົ້ມສາຄູແຍກ ແລ້ວກໍເຂົ້າໂພດແຍກ ແລ້ວກໍຈຶ່ງເອົາມາປະສົມກັນອີກເທື່ອໜຶ່ງເດີທຸກຄົນ. ຂັ້ນຕອນສຸດທ້າຍກໍຈະເປັນການຕື່ມກະທິໃສ່ເດີ, ມັກຫວານມັກມັນກໍແລ້ວແຕ່ທຸກຄົນເລີຍ. ຂ້ອຍກໍຄືຈະໃສ່ໄປປະມານກະປ໋ອງໜຶ່ງ. ຕື່ມກະທິລົງໄປ ຢາກບອກວ່າຫວ່ານຂອງເຮົາມື້ນີ້ເປັນຕາກິນແຮງຂຶ້ນກວ່າເກົ່າທຸກຄົນ, ຫວານໆມັນໆໄປເລີຍ. ລອງໄປເຮັດກິນເບິ່ງເດີ, ເຮັດງ່າຍໆ ແຕ່ຮັບຮອງວ່າແຊບແນ່ນອນເລີຍທຸກຄົນ. ກິນຕອນຮ້ອນໆ ຕື່ມນ້ຳກ້ອນລົງໄປນີ້ ຢາກບອກວ່າຄັກສຸດທຸກຄົນ. ຂໍໄປກິນຫວ່ານເຂົ້າໂພດຂອງຂ້ອຍມື້ນີ້ກ່ອນເດີ.